ສະບາຍດີຕອນເຊົ້າພີ່ນ້ອງເນາະ, ມື້ນີ້ບ່າວປອຍກໍຊິເດີນທາງໄປ ອອກຈາກເມືອງວຽງທອງເນາະ ໄປຊອດໃສ່ທ່າສີ ປາກຍອງເນາະພີ່ນ້ອງເນາະ. ມາຕິດຕາມຊົມພູທຳມະຊາດໄປນຳກັນພີ່ນ້ອງ, ຊົມພູທຳມະຊາດບ້ານນາປ່າດອຍເນາະພີ່ນ້ອງເນາະ. ເປັນທີ່ວ່າທຳມະຊາດທີ່ສວຍງາມ, ມາຕິດຕາມຊົມໄປນຳກັນເນາະພີ່ນ້ອງເນາະ. ໄປ. ຖືວ່າກໍເປັນທຳມະຊາດທີ່ສວຍງາມນະພີ່ນ້ອງເນາະ, ອຸດົມສົມບູນດີ, ຫົນທາງກໍດີນະພີ່ນ້ອງເນາະ, ສະຫວ່າງສະໄຫວ. ຖືວ່າມື້ນີ້ກໍທ້ອງຟ້າກໍຄຶ້ມໆເນາະພີ່ນ້ອງເນາະ, ບ່າວປອຍກໍໄດ້ເດີນທາງອອກຈາກເມືອງວຽງທອງ ຊິໄປຊອດໃສ່ທ່າສີ ຍັງກໍປະມານ 135 ຫຼັກເນາະພີ່ນ້ອງເນາະ, ຈາກເມືອງວຽງທອງໄປຫາທ່າສີ 135 ຫຼັກ. ແຕ່ວ່າໄປນີ້ມັນຈະຂຶ້ນພູລົງພູພີ່ນ້ອງ, ຫົນທາງກໍ ມັນກໍບໍ່ໄດ້ສະເໝີໄປເດ້ພີ່ນ້ອງເອີຍ, ມັນຈະຂຶ້ນລົງ ຂຶ້ນລົງ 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 ຈົນຮອດທ່າສີຄັກ. ຕອນນີ້ກໍຖືວ່າຍັງບໍ່ທັນໄດ້ຂຶ້ນພູເທື່ອເນາະ ຕອນນີ້. ບ່າວປອຍກໍຫາໄປຮອດບ້ານສົບນາ, ເດີນທາງອອກຈາກບ້ານສົບນາ ຈາກວຽງທອງມາຮອດບ້ານສົບນາ ແລ້ວກໍເດີນທາງຈາກສົບນາໄປຕໍ່ບາດນີ້ ຈົນວ່າຊິຮອດ ຊອດໃສ່ທ່າສີເນາະ, ກໍຊິປະມານຢູ່ 135 ຫຼັກ, ກໍບໍ່ຮູ້ວ່າຈັກຊົ່ວໂມງຊິຮອດທ່າສີ, ກໍຊິດົນເຕີບຢູ່ເນາະພີ່ນ້ອງເນາະ, ເພາະວ່າບ່າວປອຍກໍບໍ່ລຶ້ງທາງໃນ ທາງກໍທາງຍາກເນາະ. ສະບາຍດີເນາະພີ່ນ້ອງເນາະ, ອັນນີ້ກໍທຳມະຊາດແບບສວຍງາມເນາະ, ພູເຂົາປ່າໄມ້ເນາະພີ່ນ້ອງເນາະ. ບ່າວປອຍກໍຊິເດີນທາງໄປຈອມທອງພີ່ນ້ອງ, ຕອນນີ້ກໍໃກ້ຮອດຈອມທອງແລ້ວ, ບັນຍາກາດສວຍງາມ. ຂຶ້ນລົງ ຂຶ້ນລົງເດີພີ່ນ້ອງ, ຕໍ່ໄປນີ້ກໍມີແຕ່ຂຶ້ນລົງ ຂຶ້ນລົງ, ມັນຈະເປັນພູເນາະພີ່ນ້ອງເນາະ. ບ່າວປອຍກໍຊິເດີນທາງເມືອຈອມທອງ, ຍັງຢູ່ 15 ຫຼັກພີ່ນ້ອງ, ກໍຮອດຈອມທອງເນາະພີ່ນ້ອງເນາະ, ກໍຍັງ 15 ຫຼັກຮອດຈອມທອງ. ເບິ່ງໂຕນັ້ນຄືແບບເປັນຖຽງໄຮ່ຖຽງນາຂອງພີ່ນ້ອງປະຊາຊົນເນາະ, ກະຕູບຫົນທາງຂຶ້ນໄປເຮັດໄຮ່ປູກເຂົ້າ ປູກເຂົ້າ ປູກມັນຕົ້ນພີ່ນ້ອງເອີຍ, ແລ້ວກໍປູກໝາກຖົ່ວດິນເນາະ. ວ່າກໍທຳມະຊາດກໍສວຍງາມ, ບ່າວປອຍກໍບໍ່ໄດ້ຍ່າງໄປໄດ້ແຖວນັ້ນ, ມັນກໍຈະມີປ່າຮົກແດ່. ພີ່ນ້ອງມາຊົມທຳມະຊາດພູຜາເນາະ ພີ່ນ້ອງເນາະ. ໂອ້ ສວຍງາມພີ່ນ້ອງເອີຍ, ສວຍງາມທີ່ສຸດເລີຍ. ຂຶ້ນພູລົງເຂົາ ຫົນທາງກໍຖືວ່າສວຍງາມເນາະ, ທຳມະຊາດສວຍງາມດີພີ່ນ້ອງເອີຍ. ຕໍ່ໄປກໍເດີນທາງອີກບໍ່ດົນກໍຮອດຈອມທອງເນາະ ພີ່ນ້ອງເນາະ. ກໍທຳມະຊາດກໍສວຍງາມດີພີ່ນ້ອງເອີຍ. ມ່ວງກໍມີຝົນຍ້ອຍລົງເປັນເລັກໆນ້ອຍໆເນາະ ພີ່ນ້ອງເນາະ, ເປັນຈຸດເປັນຈຸດ. ຊົມທຳມະຊາດນຳກັນ. ຮູ້ສຶກວ່າເຢັນໆ ພີ່ນ້ອງເອີຍ, ຂຶ້ນມາຮອດພູຮອດຜາ ຮູ້ສຶກວ່າເຢັນໆ. ຊອກໆແຊກໆ ເນາະພີ່ນ້ອງເນາະ. ທ້ອງຟ້າກໍຄືວ່າມີໝອກ ບາງບ່ອນກໍມີເມັດຍ້ອຍລົງເນາະພີ່ນ້ອງເນາະ. ຝົນກໍບໍ່ປົກກະຕິ ເປັນຍ່ານເປັນຍ່ານໄປພີ່ນ້ອງເອີຍ. ມາຊື້ຜ້າຊ່ອຍແດ່ພີ່ນ້ອງ. ບ້ານຫຍັງກໍບ້ານເຮົາ? ຮະ? ບ້ານໂພນເມືອງ. ໂອ້ ສາວໂພນເມືອງນີ້ຄືງາມເນາະ. ກຽມໄປດຳນາ. ກຽມໄປດຳນາບັດນີ້. ຄັນໄປງານ ໄປດຳນາ. ຄັນໄປງານແຮ່ງຊິງາມກວ່ານີ້ເນາະ. ຂະໜາດໄປດຳນາຊ່ຳນີ້ ຟັງເພງເປັນຕາມ່ວນເລີຍ. ຊື້ພ້າຊື້ມີດພີ່ນ້ອງ ຊື້ຟອຍເດີ. ຕອກມັດກ້າບໍ? ເອີ ມັດກ້າ ດຳນາ ຢຽບໃສ່ຕົມແລ້ວແຫຼະ. ດຳແລ້ວຢຽບໃສ່ຕົມແລ້ວເລີຍແມ່ນບໍ່? ບໍ່ມັດ ຕອກມັດກ້າ ດຳນາ ຢຽບໃສ່ຕົມພີ່ນ້ອງເດີ. ມື້ເທົ່າໃດດຳນາຢູ່ພີ້? ບໍ່ໄດ້ຈ້າງນະ. ບໍ່ໄດ້ຈ້າງເນາະ ເຮັດເອງ ດຳເອງ ກິນເອງ. ກິນເອງ ຂາຍເອງ ໄດ້ເງິນ. ບໍ່ຂາຍໄດ້. ກິນເອງ ກິນຢ່າງດຽວ. ກິນຢ່າງດຽວ ບໍ່ຂາຍໄດ້. ຈ້າງກະມື້ໜຶ່ງແສນຫົກ. ຕອກເພິ່ນກໍບໍ່ໄດ້ຊື້ພີ່ນ້ອງ ຈັກເອົາເອງ ມັດເອງ ດຳແລ້ວຢຽບໃສ່ຕົມເລີຍ. ບໍ່ໃຫ້ເຫັນຮ່ອງລອຍອີກ. ບໍ່ຕ່າງກັບຜູ້ບ່າວທີ່ມາຂີດຕົວເພິ່ນວ່າ ຢຽບໃສ່ຕົມມາແລ້ວເລີຍ ບໍ່ໃຫ້ເຫັນຮ່ອງລອຍອີກ. ຢຽບໃສ່ຕົມແລ້ວເລີຍນະ ຕອກມັດກ້າ. ຊອກຫາບໍ່ເຫັນເດ້. ເປັນຕາມ່ວນນະເພິ່ນເນາະ ຟັງເພງໄປພ້ອມ. ບ້ານໂພນເມືອງ ກຳລັງກະກຽມດຳນາພີ່ນ້ອງ. ຊ່ວງນີ້ກໍເປັນຊ່ວງລະດູລົງໄຮ່ລົງນາເນາະ. ຊື້ຜ້າຊ່ອຍແມ່ ຊື້ຜ້າເດີ ຊື້ຜ້າໄວ້ໃຊ້ໄວ້ຂາຍເດີ. ເອົາໄດ້ ຍ່າງກາຍຂາດຄໍເລີຍ ຄໍຂາດ. ຖືວ່າບັນຍາກາດສວຍງາມເນາະ ທຳມະຊາດສວຍງາມ. ບ້ານໂພນເມືອງ ໃກ້ຊິເຂົ້າສູ່ຈອມທອງແລ້ວພີ່ນ້ອງ. ຖະໜົນຫົນທາງກໍຖືວ່າສົມບູນເນາະພີ່ນ້ອງເນາະ. ຊື້ M100 ຊື້ M100 ຊ່ອຍແມ່ຄ້າກ່ອນ. ໄປໝ່ອງໃດຊື້ແຕ່ M100 ລະ. ກວດເທົ່າໃດລະ? 10,000 ກີບເນາະ. 10,000 ກີບເງິນລາວ. ຊື່ຫຍັງແມ່ຄ້ານີ້? ສາວແຕງ. ສາວຫຍັງເກາະ? ສາວແຕງ. ສາວແຕງອ່ອນບໍ? ບໍ່ແມ່ນຕິ ແຕງແກ່. ສາວແຕງອ່ອນເນາະ ພໍດີງາມ. ໂອ້ ເພິ່ນມັກມ່ວນເດ້ພີ່ນ້ອງເອີຍ ມາແວ່ ວ່າເພິ່ນມາແວ່ໜ້ອຍໜຶ່ງ ແວ່ເຈົ້າຂາຍຜ້າແດ່ ແລ້ວກໍແວ່ພັກຈັກລົດໜ້ອຍໜຶ່ງ. ທຳມະຊາດສວຍງາມ ຊົມທຳມະຊາດພີ່ນ້ອງເອີຍ ພູຜາປ່າດອຍ. ໂອ້ ທາງເທິງເປັນເພິ່ນເຮັດສວນພີ່ນ້ອງ ເຮັດໄຮ່ ມີຖຽງມີຕູບຢູ່ ປອມ. ກີ້ນີ້ກໍວ່າພາກັນແວ່ໄປຮ້ານສາວແຕງເນາະ ເພິ່ນກໍຂາຍເຄື່ອງຍ່ອຍແຄມທາງ ຊື້ M100 ໃສ່ເພິ່ນກວດໜຶ່ງ. ຕອນນີ້ບ່າວພອຍກໍຊິໄດ້ເດີນທາງໄປຈອມທອງເນາະພີ່ນ້ອງເນາະ ຍ່າງອີກກໍບໍ່ໄກປານໃດພີ່ນ້ອງເອີຍ ປະມານ 9 ກິໂລຫຼັກ. ທ້ອງຟ້າກໍເລີ່ມຄຶ້ມໆມາແລ້ວ. ອັນນີ້ກໍບ້ານໂພນຫຍັງເນາະ ລືມລະ ເວົ້າປັບລືມປັບລະ. ຖືວ່າບັນຍາກາດກໍຖືວ່າສວຍງາມເນາະ ເພິ່ນກໍເລີ່ມເຮັດໄຮ່ເຮັດນາ ຜູ້ດຳແລ້ວ ແລ້ວກໍແລ້ວເດ້ພີ່ນ້ອງເອີຍ ຜູ້ຍັງກໍຍັງເປັນງານໄປເນາະ. ທີ່ຫຼຽວເຫັນເທິງພຸ້ນກໍແມ່ນເພິ່ນເຮັດໄຮ່ເຮັດສວນ ປູກມັນ ປູກຖົ່ວດິນເນາະ. ສະບາຍດີພີ່ນ້ອງ ຕອນນີ້ບ່າວພອຍກໍເດີນທາງມາຮອດ ກໍບໍ່ໄກບໍ່ໄກເນາະ ຊິຮອດລະຫວ່າງ າງໄປທ່າສີນະເນາະ ທ່າສີພັດຍອງ ຍັງອີກປະມານຢູ່ 30-40 ຫຼັກນີ້ ລົງພູໂຕນີ້ ບ່າວພອຍກະບໍ່ໄດ້ເບິ່ງປ້າຍເນາະ ບໍ່ຮູ້ວ່າຮອດຈຸດໃດແລ້ວພີ່ນ້ອງເອີຍ. ຮູ້ແຕ່ວ່າລົງພູລົງຜາຊັນ ແຕ່ວ່າສຸດຍອດເລີຍ. ນີ້ຊິລົງໃສ່ໝູ່ບ້ານອີ່ຫຍັງບໍ່ຮູ້ ດຽວເຫັນແຕ່ຫົນທາງສີຂາວພຸ້ນພີ່ນ້ອງເອີຍ. ບ່າວພອຍກະກາຍຫ້ວຍນ້ຳຈ່ອຍມາເນາະເນາະ. ຫຼັງຈາກບ່າວພອຍເຂົ້າຫ້ວຍນ້ຳຈ່ອຍມາ ອອກຫ້ວຍນ້ຳຈ່ອຍແລ້ວກໍຂຶ້ນພູນີ້ແຫຼະ ພູໂຕນີ້ແຫຼະ ລົງມາເນາະ. ລົງໄປນີ້ກໍບໍ່ຮູ້ວ່າຊິລົງໄປໃສ ບ່າວພອຍກໍບໍ່ທັນໄດ້ອ່ານເບິ່ງປ້າຍ. ບ່າວພອຍກໍຫາໄປລົງພູໂຕນີ້ລົງມາ ກໍຊິເດີນທາງອອກໄປທ່າສີປາກຍອງນີ້ແຫຼະເນາະ. ຕອນນີ້ກໍເປັນເວລາທີ່ 11 ໂມງປາຍ ມາລຸ້ນມາຊົມກັນ ຈັກໂມງບ່າວພອຍຊິມາທ່າສີເນາະ. ຕອນນີ້ບ່າວພອຍກໍລົງມາຮອດບ້ານຊຽງລືແລ້ວເນາະ. ກໍຄືຊິຍັງບໍ່ດົນນະ ຮອດທ່າສີເນາະ. ຕອນນີ້ບ່າວພອຍກໍລົງມາຮອດບ້ານຊຽງລືແລ້ວ. ແຕ່ວ່າຫົນທາງກໍສະດວກສະບາຍເນາະພີ່ນ້ອງເນາະ. ມາຮອດນີ້ຝົນກໍເລີ່ມເບິດແລ້ວພີ່ນ້ອງເອີຍ ເລີ່ມບໍ່ມີຝົນແລ້ວ. ລົງພູເມື່ອກີ້ກໍຝົນຮຳມາປຽກໝົດ ຈວດຈາດໆເນາະພີ່ນ້ອງເນາະ. ມາຊົມທຳມະຊາດບ້ານນານຳກັນເດີ. ຟ້າກໍເລີ່ມແຈ້ງອອກແລ້ວພີ່ນ້ອງເນາະ. ສະບາຍດີພີ່ນ້ອງເນາະ. ຕອນນີ້ບ່າວພອຍກໍເດີນທາງມາຮອດທ່າສີແລ້ວເນາະ. ຊິເດີນທາງຕໍ່ໄປ ອາດຈະໄປລົງຕະຫຼາດບ້ານຕູ້ຕອນແລງນີ້ເນາະ. ພີ່ນ້ອງ ບ່າວພອຍກໍມາຮອດຂົວນ້ຳໝາງແລ້ວເນາະ. ຍິນດີຕ້ອນຮັບເຂົ້າສູ່ແຂວງໄຊສົມບູນເນາະພີ່ນ້ອງເນາະ. ຕໍ່ໄປນີ້ບ່າວພອຍກໍຊິເດີນທາງເຂົ້າໄປແຂວງໄຊສົມບູນເນາະພີ່ນ້ອງເນາະ. ຖືວ່າໄປຮອດປາກຍອງ ທ່າໂທມພຸ້ນເດ້ບາດນີ້ ທ່າໂທມທ່າວຽງພຸ້ນເດ້ບາດນີ້ ສັດແທ້ສັນຫຼວງເນາະພີ່ນ້ອງເນາະ. ທີ່ຫຼຽວເຫັນນີ້ກໍເປັນຂົວນ້ຳໝາງເດີພີ່ນ້ອງເດີ. ຈຸດນີ້ກໍຄືມາຮອດສາມແຍກທ່າສີເນາະ ມາແຕ່ປາກຊັນມາເຈີສາມແຍກ. ເບື້ອງທາງຫຼັງບ່າວພອຍນີ້ກໍ ສະບາຍດີພີ່ນ້ອງເນາະ. ໂຕນີ້ກໍຄືເບື້ອງບ່າວພອຍຫຼຽວເບິ່ງນີ້ກໍເປັນທ່າສີເນາະ. ໂຕນີ້ກໍເປັນຂົວທ່າສີ. ຕອນນີ້ບ່າວພອຍກໍລົງມາຮອດຂົວທ່າສີແລ້ວ. ມັນບໍ່ໄດ້ອະ ສາມາດຂາຍ ຂາຍໄດ້ຂອງແທ້ເລີຍອ້າຍ ຮັບປະກັນ 100% ເລີຍ. ຕອນນີ້ກໍຊິເດີນທາງເຂົ້າສູ່ແຂວງໄຊສົມບູນແລ້ວເດ້. ຕໍ່ໄປກໍເປັນທ່າໂທມເນາະ. ເບື້ອງໜ້າກໍໄປທ່າໂທມພຸ້ນແຫຼະ. ອັນນີ້ກໍເປັນຂົວນ້ຳໝາງທີ່ຫຼຽວເຫັນ. ບໍ່ມີ ບໍ່ມີ. ເຂົາຈະເຮັດແຕ້ນ ຈັບແຕ້ນໄດ້ບໍ່? ໄດ້ ເຂົາເຈົ້າມີສູດເຈົ້າ ໄດ້ ໄດ້ ຄັນມີແບບໄດ້. ອັນນີ້ເປັນທາງໂຄ້ງສາມແຍກເມືອງໝອກເນາະພີ່ນ້ອງເນາະ. ໄປທາງນັ້ນກໍຊິໄປເມືອງໝອກພີ່ນ້ອງເອີຍ. ໄປ ບັນຍາກາດສວຍງາມພີ່ນ້ອງເອີຍ ທາງໂຄ້ງທ່າສີນີ້ເນາະ. ອ້າຍໃຫຍ່ເພິ່ນບອກໄປເບິ່ງເຫຼັກແໜບນຳເພິ່ນວ່າຊັ້ນ. ອ້າຍບ່າວຈີນຄົນຫຼໍ່ ສາມແຍກທ່າສີ. ເຮົາມາເບິ່ງເຫຼັກແໜບໄປຕີຜ້າວ່າຊັ້ນ. ໄປສາມແຍກທ່າສີ. ອັນນີ້ກໍເປັນເມືອງໝອກເນາະ ຄືຫົວລົດສິບລໍ້ໄປນີ້ມັນຈະເປັນເມືອງໝອກພີ່ນ້ອງ. ຄືຈຸດລົດບ່າວພອຍຢູ່ເມື່ອກີ້ນີ້ກໍໄປທ່າໂທມທ່າວຽງ. ຍິນດີເຂົ້າສູ່ແຂວງໄຊສົມບູນ. ສະບາຍດີພີ່ນ້ອງ ຈຸດນີ້ກໍເປັນນ້ຳໝາງໄຫຼມາຈາກເມືອງໝອກພຸ້ນນະພີ່ນ້ອງ. ຈຸດນີ້ບ່າວພອຍຢືນຢູ່ນີ້ ເປັນໄຫຼຈາກພູຈາກຜາລົງມາ. ອັນນີ້ກໍເປັນຂົວທ່າສີເນາະ. ຕົວນີ້ກໍຊິແມ່ນນ້ຳໄຫຼລົງໄປປາກຊັນພຸ້ນແຫຼະພີ່ນ້ອງເອີຍ. ໄຫຼລົງໄປປາກຊັນ ໄຫຼລົງໄປເຕີພຸ້ນລະ. ມາຮອດນີ້ກໍຖືວ່າບັນຍາກາດສວຍງາມເນາະ. ເອົາ ໄປຕໍ່ພີ່ນ້ອງເອີຍ ໄປເຈີກັນຢູ່ທີ່ບ້ານປູ້ພຸ້ນລະພີ່ນ້ອງເອີຍ ຕະຫຼາດບ້ານປູ້ມື້ແລງ. ສະບາຍດີພີ່ນ້ອງ ບ່າວພອຍຮອດແລ້ວເດີ ບ້ານປູ້ເດີ. ອອກໄປທາງໜ້ານີ້ກໍຊິເປັນຕະຫຼາດບ້ານປູ້ນະເນາະ. ກໍຊິມີເພິ່ນລົງຕະຫຼາດຫຼາຍຄົນຢູ່ບໍ່? ຕອນນີ້ບ່າວພອຍກໍເດີນທາງມາຮອດບ້ານປູ້ແລ້ວ ແຂວງໄຊສົມບູນເດີພີ່ນ້ອງເດີ. ເອົາ ຕິດຕາມຕໍ່ໄປເນາະພີ່ນ້ອງ ວ່າຕະຫຼາດບ້ານປູ້ຊິມີຄົນຫຼາຍບໍ່ພີ່ນ້ອງ. ສະບາຍດີ ສະບາຍດີ ສາວບ້ານປູ້ຂາຍບັກນັດ ເຈົ້າງາມໆ ພີ່ນ້ອງເອີຍ. ບັກນັດສົດ ບັກນັດສົດ. ໝາກອີ່ຫຍັງອັນນີ້? ນ້ອງໝາກອີ່ຫຍັງນີ້? ຜັກໄຊ. ຜັກໄຊ ເຮົາໄປເຮັດຫຍັງກິນ? ເອົາໄປເຊີຊີ້ນກິນ. ເຊີຊີ້ນກິນໄດ້ ແຊບບໍ່? ແຊບນະ ເຊີຊີ້ນໝູ. ແຊບເນາະ. ໝາກຜັກໄຊບໍ່ ຄືໝາກມະລະນະພີ່ນ້ອງ. ຊາວບ່າວພອຍໄດ້ຍິນກໍຊິເປັນໝາກມະລະ. ຕະຫຼາດບ້ານປູ້ເນາະ ເມືອງທ່າໂທມ ແຂວງໄຊສົມບູນ. ງາມໆ ໃໝ່ໆ ສົດໆ. ຕະຫຼາດປອດສານພິດພີ່ນ້ອງເອີຍ ຕະຫຼາດບ້ານປູ້. ແຄມທາງຊິໄປທ່າວຽງ ໃກ້ຈະທ່າວຽງ. ຕະຫຼາດສົດພີ່ນ້ອງເອີຍ ອາຫານທຳມະຊາດ ມີແຕ່ແນວເປັນຕາກິນເປັນຕາແຊບ ປູກອອກມາຈາກສວນໃໝ່ໆ ເກັບມາຂາຍເລີຍ. ຕະຫຼາດບ້ານປູ້ ເມືອງທ່າໂທມ ແຂວງໄຊສົມບູນ. ຜັກກູດມ່ອງ. ສາວນ້ອຍຢ້ານໂທລະສັບ. ອາຫານທຳມະຊາດບ້ານນາພີ່ນ້ອງເອີຍ ເກັບມາຈາກສວນໃໝ່ໆ ໃໝ່ໆ ສົດໆ. ຕະຫຼາດບ້ານປູ້ນະ. ຂາຍດີບໍ່? ເຫັດອີ່ຫຍັງອັນນີ້? ເຫັດອີ່ຫຍັງ? ບໍ່ຮູ້ ບໍ່ຮູ້ ເຫັດຢາຫວາ? ບໍ່ຮູ້ຊື່ເນາະ. ແນວກິນແນວຢູ່ບໍ່ກະຫຼາຍເນາະພີ່ນ້ອງເນາະ. ກະສອບ ຂາຍໄປເຮັດຢາແມ່ນບໍ່? ໝາກເຜັດ ເກັບມາແຕ່ສວນໃໝ່ໆ ພີ່ນ້ອງເອີຍ ໃໝ່ໆ ສົດໆ. ໂອ້ ມີແຕ່ຜູ້ສາວລຸ້ນເກົ່າເນາະ ມີແຕ່ຜູ້ສາວລຸ້ນເກົ່າຂາຍຜັກ ຂາຍຜັກຂາຍເຫຍື້ອ ແຕ່ຜູ້ສາວລຸ້ນເກົ່າ ຜູ້ສາວລຸ້ນເກົ່າແທ້ໆ ນີ້. ກ້ວຍເອົາສະຫຼາດເດ້ ກ້ວຍເອົາໄຂ່ມົດ. ໄປກິນຈາກບ້ານເລີຍ ເພິ່ນຈັດງານພີ່ນ້ອງ. ອັນນີ້ມີແຕ່ຜູ້ສາວລຸ້ນເກົ່າເບິດເລີຍໃນໂຕະນີ້. ລຸ້ນ 75 80 ເນາະພີ່ນ້ອງເນາະ. ຜູ້ສາວລຸ້ນເກົ່າ ຕະຫຼາດບ້ານຕູ້ ຂາຍໄຂ່ມົດ. ປ້າ ພີ່ນ້ອງ ງາມໆ ກໍສະອອນ ໃໝ່ໆ ສົດໆ ເນາະ ເກັບມາຈາກສວນໃໝ່ໆ ເນາະ. ໄຂ່ມົດແດງ. ອາຫານທຳມະຊາດພີ່ນ້ອງ ພື້ນບ້ານ ຕະຫຼາດບ້ານຕູ້ເຮົາເນາະ. ໄປໄກມາແວ່ ມາຊຽງຂວາງ ມາແວ່ຊື້ ມາຢູ່ແນວກິນ ຖືວ່າຄົບຊຸດເລີຍພີ່ນ້ອງເອີຍ. ມີເບິດສູ່ຢ່າງ ປະເພດເຄື່ອງປູກເຄື່ອງຝັງເນາະ. ຂາຍດີຢູ່ບໍ່? ບໍ່ໄດ້ຂາຍອ້າຍເອີຍ. ແມ່ຄ້າມາແຕ່ບ້ານໃດ? ຢູ່ບ້ານປູ່ເຮົານີ້ຫວາ? ແມ່ນແຫຼະ ຢູ່ບ້ານນີ້ແຫຼະ. ປະຈຳບ້ານປູ່ນີ້. ຫົນທາງກໍສະດວກສະບາຍຫຼາຍເນາະ ເດ້ເນາະ. ໃຜມາກໍມາແວ່ບ້ານປູ່ເດ້ ຈະຮອດຊຽງຂວາງ. ຖືວ່າດັງໃນບ້ານປູ່ເຮົານີ້. ຖ້າຜູ້ໃດມາບ້ານປູ່ ບໍ່ມາແວ່ ຖືວ່າບໍ່ມາຮອດບ້ານປູ່ເນາະ. ອາຫານການກິນກໍມີຄົບ. ຜູ້ສາວກໍມີແຕ່ຜູ້ງາມ ສາວແມ່ຄ້າ. ໃກ້ຊິເຈັງເລີຍ. ໃກ້ຫຍັງ ຄືໃກ້ຊິເຈັງລະ. ຫ້ວຍ ຊ່າງວ່າຊິເຈັງໄວແທ້. ໜ້າບໍ່ເຫັນໜ້າແລ້ວນະ. ບໍ່ເຈັງແລ້ວຊ່ວງ. ຂາຍໄຂ່ມົດນະ ທີ່ນາງວ່າ. ຮະ? ໄຂ່ມົດນະ. ເອົາແລ້ວ ຂາຍແລ້ວບະ? ຂາຍແລ້ວ. ເພິ່ນຂາຍໂລເທົ່າໃດ? ໄຂ່ມົດບະ? ໂລ 200,000. ທຳມະດາເນາະ. ເຈົ້າກິນເຂົ້າກັບຫຍັງມື້ເຊົ້ານີ້ ຄືຍິ້ມງາມເດ້? ຫຼາຍກໍມີແຈ່ວເດ້ ມີຜັກເດ້. ມີຜັກ ມີແຈ່ວ ມີຫຼານ ເພິ່ນວ່າ ແມ່ຄ້າບ້ານປູ່. ພໍຈະຫຍອກເປັນແມ່ຄ້າແລ້ວພີ່ນ້ອງເອີຍ. ໝານໆ ເຮັງໆ ເດີ ປັງໆ ເດີ. ເຈົ້າຂາຍເບິດມື້ເລີຍບາດນີ້? ແມ່ນ. ກໍພໍໄດ້ຂາຍເນາະ. ບ່າວພອຍກໍເວົ້າບໍ່ເກັ່ງປານໃດ ມື້ນີ້ເມື່ອຍແດ່. ແມງໄມ້ຕຳຕາ ໄຫ້ມານຳທາງນີ້ເຈັບຕາຢູ່. ຂະໜາດຂີ່ລົດໃຫຍ່ຍັງແມງໄມ້ຕຳຕາ ເປີດແວ່ນອອກມາມັນເຕະແປັບໂລດ ໄຫ້ເລີຍ. ຕາແດງຈີຊີພີ່ນ້ອງເອີຍ. ຂະໜາດຂີ່ລົດໃຫຍ່ຍັງແມງໄມ້ຕຳຕາ. ເລາະຕໍ່ພີ່ນ້ອງ ເລາະຕໍ່ ເລາະເບິ່ງປາກ່ອນບາດນີ້. ປາງາມເນາະ. ກິໂລເທົ່າໃດເຈົ້າຂາຍ? 80. ງາມ. ເສຍດາຍແຕ່ນານໄດ້ເມືອເນາະ. ປາງາມພີ່ນ້ອງ ປາງາມ. ແມ່ຄ້າກໍງາມ ປາກໍງາມ. ໃໝ່ໆ ສົດໆ ພຸ້ນເນາະ. ປາບ້ານປູ່. ສະອອນປານີ້ເນາະ ງາມແທ້ງາມວ່າພີ່ນ້ອງ. ຊື້ໄປກ້ອຍໄປລາບ. ໃຜໄດ້ເອົາມາແວ່ເດີ ບ້ານປູ່ພີ່ນ້ອງເອີຍ. ບ້ານປູ່ທາງເມືອງຊຽງຂວາງເຮົາເນາະ. ຕະຫຼາດບ້ານປູ່ ຕະຫຼາດກາງເດ້. ໃຜເມືອຊຽງຂວາງ ຄັນບໍ່ຜ່ານບ້ານປູ່ນີ້ ບໍ່ຮອດຊຽງຂວາງເລີຍເນາະ ແມ່ນບໍ່? ຕ້ອງໄດ້ຜ່ານບ້ານປູ່ແມ່ນບໍ່? ຄັນບໍ່ຜ່ານທາງນີ້ ບໍ່ມີທາງໄປເນາະ. ຄັນຊິໄປເມືອງໝໍ້ກໍໄກໂພດເນາະ. ຊິຜ່ານທາງນີ້ກໍຂໍຊື້ປາກ່ອນ ເຊັ່ນວ່າຜ່ານ ຜ່ານບໍ່ໄດ້ເນາະ. ຕ້ອງໄດ້ຈອດກ່ອນແມ່ນບໍ່? ແມ່ນ. ໂອ້ ງາມໆ ປານີ້ງາມເນາະ. ແມ່ຄ້າກໍງາມ ປາກໍງາມ. ໄດ້ຂາຍດີບໍ່ມື້ນີ້? ທຳມະດາ ທຳມະດາເນາະ. ປ້າ ເຂົາຮ້ອງປາຫຍັງອັນນີ້ຄືງາມແທ້? ປາສູດ ປາສູດເນາະ. ພີ່ນ້ອງເອີຍ ປາບ້ານປູ່ສະຫວັນ ແຕ່ໂຕງາມ ໃໝ່ໆ ສົດໆ ປາສູດພີ່ນ້ອງ. ຊື້ປາທິງໄປຊີມດີກວ່າ ຕາກ້ອງເອີຍ. ບໍ່ມີຜູ້ເຮັດກິນໃຫ້ກິນ ຕາກ້ອງນີ້ນະ. ບໍ່ມີຜູ້ເຮັດກິນໃຫ້ກິນ ມີແຕ່ມາເລາະຖ່າຍໃຫ້ພີ່ໃຫ້ນ້ອງເບິ່ງ ຜູ້ຢູ່ໃກ້ ແລະ ຢູ່ໄກ ພີ່ນ້ອງເອີຍ. ຜູ້ຢູ່ໄທ ຢູ່ລາວ ຢູ່ຕ່າງປະເທດກໍໄດ້ເບິ່ງ ໄດ້ເຫັນ ໄດ້ຊົມເນາະ. ຕາກ້ອງນີ້ບໍ່ມີຜູ້ເຮັດໃຫ້ກິນ ພີ່ນ້ອງກໍບໍ່ມີຢູ່ໃກ້ແດ່. ຄັນຊິຊື້ມາກິນກໍ 3-4 ມື້ພໍດີ ຈັກຊິເປັນຫຍັງບໍ່ຮູ້ ບໍ່ມີເວລາ. ຊື້ຊ່ອຍນີ້ ບາງທີສາວກໍແຕ່ງໃຫ້ກິນກໍ ສາວຂາຍປາກໍມີຫຼາຍກໍ. ສາວໃດເດ້ຊິໄປແຕ່ງໃຫ້ກິນເນາະພີ່ນ້ອງເນາະ. ເວລາເພິ່ນມີໜ້ອຍ ມີໜ້ອຍ ພີ່ນ້ອງເອີຍ ໄປເລື້ອຍໆ. ຊື້ຊ່ອຍຜູ້ສາວ ຜູ້ສາວໄປແຕ່ງໃຫ້ເລີຍ. ເຮັດຢາມນ້ອງບໍ່? ຊ່າງວ່າເດ້ບັດນີ້ ຊ່າງວ່າເນາະ ໄປເນາະ. ໄປ າຍດີ ສະບາຍດີພີ່ນ້ອງ ໃຜຢາກໄດ້ປາກໍມາຊື້ຊ່ອຍເພິ່ນເດີ ທາງເມືອງຊຽງຂວາງ ຕະຫຼາດບ້ານປູ ມີແຕ່ງາມໆ ທ່າວຽງທ່າໂທມເດີ ມາຊື້ຊ່ອຍເດີ ທ່າວຽງທ່າໂທມ ຂີ່ລົດກາຍໄປກາຍມາແຖວນີ້ກໍມາແວ່ຊື້ຊ່ອຍແມ່ຄ້າເພິ່ນເນາະ. ບ່າວພອຍກໍເດີນທາງມາຮອດຕະຫຼາດບ້ານປູແລ້ວ ຕອນຊິເມືອຊຽງຂວາງ ມາແວ່ໜ້ອຍໜຶ່ງ. ຕົວນີ້ກໍຊິເປັນທາງເມືອຊຽງຂວາງແລ້ວເນາະ. ງາມພີ່ນ້ອງ ປາງາມໆ ອາຫານການກິນມີແນວແຊບໆ ປາເປັນກໍມີ ປາຕາຍກໍມີພີ່ນ້ອງ ປາແຫ້ງກໍມີອີກ ປາແຫ້ງ ປາຍ່າງ ເອົາມາກິນໄວ້ຫຼາຍມື້ເນາະ ເປັນຂອງຕ້ອນໃຫ້ພີ່ໃຫ້ນ້ອງເຮົາຫຼາຍໆຄົນເນາະ ທີ່ເປັນຂອງຝາກ ເປັນທີ່ລະລຶກ. ຂອບໃຈເດີແມ່ຄ້າເດີ ຂອບໃຈເດີ ໝານໆເຮັງໆເດີ ຂອບໃຈເດີ. ບັນຍາກາດສົດ ບັນຍາກາດສົດຍາມແລງພີ່ນ້ອງເອີຍ ຕອນແລງໆເນາະພີ່ນ້ອງເນາະ ຕອນແລງໆ ຕອນຄ່ຳໆ. ບັນຍາກາດສົດຍາມແລງພີ່ນ້ອງເອີຍ ທີ່ຕະຫຼາດບ້ານປູ. ບ່າວພອຍກໍໄດ້ມາຮອດເມືອງຄູນເນາະ ເປັນໝ່ອງສັກກາລະບູຊາຂອງເມືອງຄູນເນາະ ຖືວ່າເປັນວັດເກົ່າແກ່ເນາະ ພໍສົມຄວນເນາະ ບໍ່ຕ່ຳກວ່າຫຼາຍພັນປີເນາະ ເນາະ. ບັນຍາກາດສົດເດີຕອນນີ້ພີ່ນ້ອງ. ບ່າວພອຍກໍໄດ້ມາຮອດມາເຖິງແລ້ວຕອນນີ້ ຫຼາຍຟ້າຫຼາຍປີບໍ່ໄດ້ມາຮອດມາເຖິງຈັກເທື່ອ ໄປກາຍມາກາຍກໍບໍ່ໄດ້ແວ່ນະພີ່ນ້ອງເນາະ. ສະບາຍດີພີ່ນ້ອງ ຕອນນີ້ບ່າວພອຍກໍເດີນທາງມາຮອດເມືອງຄູນແລ້ວເດີພີ່ນ້ອງເດີ ເມືອງຄູນ ແຂວງຊຽງຂວາງເນາະ ມາຊົມພູໝອກ ແຂວງຊຽງຂວາງ ທຳມະຊາດກໍຖືວ່າສວຍງາມເນາະພີ່ນ້ອງເນາະ. ມື້ນີ້ກໍທ້ອງຟ້າກໍຄຶ້ມໆແດ່ໜ້ອຍໜຶ່ງ. ຕອນນີ້ບ່າວພອຍກຳລັງເດີນທາງມາຮອດເມືອງຄູນເນາະ ຫຼັງຈາກອອກຈາກບ້ານປູ ແລ້ວກໍມາຮອດເມືອງຄູນ ມາຊົມວິວທະເລໝອກເມືອງຄູນ ແຂວງຊຽງຂວາງເຮົາ ຖືວ່າທຳມະຊາດສວຍງາມດີເນາະ. ຊົມວິວໝອກນຳກັນເດີພີ່ນ້ອງເດີ. ບ້ານປູເດີພີ່ນ້ອງເດີ ຕະຫຼາດບ້ານປູເດີ. ບ່າວພອຍກໍເດີນທາງມາຮອດບ້ານປູມາແລ້ວເນາະ ຕອນນີ້ກໍເດີ ບ່າວພອຍກໍຢູ່ທີ່ຕະຫຼາດບ້ານປູເນາະ. ມາຮອດນີ້ບ່າວພອຍກໍຊິຂໍຄຳວ່າ ຂໍປິດຄລິບເດີພີ່ນ້ອງເດີ ບາຍບາຍ ໂອກາດໜ້າເຈີກັນໃໝ່ເດີ ບາຍບາຍ.